ໝູແມ່ເຖົ້າເພິ່ນກໍໜ້າຈະຈື່ເດ້ ໜ້າຈະກິນເລີຍນີ້. ຢູ່ເຮືອນເຂົາເຈົ້ານີ້ກໍໜ້າຈະລ້ຽງເປັດ ເລົ້າເຂົ້າຊົງເກົ່າຊົງເດີມ ບໍ່ໄດ້ມີຕະປູອີ່ຫຍັງເລີຍ. ສຳລັບຕີນເຫຼັກກໍເຕັມໄປດ້ວຍຂີ້ຕົມເລີຍເດ້. ແຕ່ວ່າໝູ່ບ້ານເຂົາເຈົ້າກໍນິຍົມກັນປູກຫອມບົວແບບນີ້ເລີຍ. ໜ້າຈະແມ່ນເຮັດໜໍ່ໄມ້ຂາຍ. ເຈົ້າກຳລັງຖ່າຍຮູບໃຫ້ກັນເດ້ ຖ່າຍຮູບເຈ້. ໂອ້ ຄຸເລວເລີຍ ກະຍົກແບບນັ້ນ ອູ້ ໂອ້ຍ ເກືອບຫັກ. ທາງນັ້ນມັນໜ້າຈະແມ່ນສາມກະຕຸກ. ໄປ ມັນເລຍກິນຂີ້ແກບທີ່ເຂົາເຈົ້າພັດອອກຢູ່ນີ້. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ. ຕອນນີ້ມາຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງນະ. ຕອນນີ້ບ່າວເຄກໍໄດ້ເດີນທາງມາແຕ່ໝູ່ບ້ານບ່າວເຄ. ຕອນນີ້ເວລາໜ້າຈະ 15 ໂມງ. ອັນນີ້ແມ່ຄ້ານ້ອຍກຳລັງຂາຍນ້ຳປັ່ນເລີຍ. ຈອກໜຶ່ງມື້ແຫຼະ ຈອກໜຶ່ງ 10,000 ກີບເລີຍ. ເບິ່ງ ເບິ່ງ ເບິ່ງນີ້ ອັນນີ້ໜ້າຈະແມ່ນລູກຄ້າເຂົ້າມາຊື້ແຫຼະ. ເອົາ ເອົາ ແມ່ຄ້າກໍງາມເດ້ທຸກຄົນເອີຍ. ໜ້າຈະແມ່ນເບິດ ນີ້ໆ ອັນນີ້ໜ້າຈະ 10,000 ກີບເລີຍນະ. ນີ້ແຫຼະ ຖ້າວ່າເຂົ້າມາໝູ່ບ້ານ ຮ້ານຄ້າເຂົາເຈົ້າກໍຈະຢູ່ຕິດກັບທາງກາງໝູ່ບ້ານລະຫວ່າງນີ້ເລີຍນະ. ຖ້າໃຜທີ່ຂ້າມຜ່ານໄປຜ່ານມາກໍຕ້ອງຢ່າລືມແວະມາຊື້ຮ້ານແມ່ຄ້ານ້ອຍເດ້ທຸກຄົນເອີຍ. ນີ້ນະ ໜ້າຈະຂາຍທຸກມື້ເລີຍແມ່ນບໍ່? ໂດຍ ໜ້າຈະຂາຍທຸກມື້ເລີຍທຸກຄົນເອີຍ. ເອົາ ນີ້ກຳລັງເຮັດໃຫ້ລູກຄ້າ ລູກຄ້າກໍພາກັນນັ່ງນຳຜູ້ບ່າວມາຊື້ເດ້ ສອງຈອກເລີຍ. ໜ້າຈະແມ່ນ 20,000 ກີບນະ ສອງຈອກນີ້. ພາກັນໄປຖອນເງິນຢູ່ພຸ້ນເລີຍ. ນີ້ແຫຼະທຸກຄົນເອີຍນະ ເປັນຮ້ານຄ້າທີ່ຂາຍດີເດ້ ເພາະວ່າຈະຂາຍນີ້ໜ້າຈະແມ່ນຂາຍດີເລີຍຊ່ວງນີ້. ແລ້ວກໍການຂາຍນີ້ກໍວ່າມັນຕ້ອງແມ່ນໝູ່ບ້ານທີ່ມີໄຟຟ້າອີ່ຫຍັງ ຖ້າວ່າບໍ່ໄດ້ມີໄຟຟ້າກໍໜ້າຈະຂາຍບໍ່ໄດ້ເດ້. ເຂົາເຈົ້າຕ້ອງໄດ້ສຽບໂດຍໄຟຟ້າແບບນີ້ເລີຍນະ. ນີ້ ຕອນນີ້ກະຕອນແລງໆ ທຸກຄົນເອີຍ ເຂົາເຈົ້າໜ້າຈະຊົນລະວົນກັນສີເຂົ້າສີນ້ຳອີ່ຫຍັງເລີຍ. ນີ້ ທີ່ທຸກຄົນໄດ້ຍິນສຽງດັງກໍຄືເຂົາເຈົ້າໄດ້ສີເຂົ້ານີ້ນະ. ຕອນນີ້ບ່າວເຄກໍພາກັນຍ່າງເລາະຍ່າງທ່ຽວຢູ່ໃນໝູ່ບ້ານນີ້ແຫຼະ. ອ້າວ ນີ້ ໝູ່ບ້ານກໍໜ້າຈະເປັນໝູ່ບ້ານດັ້ງເດີມເດ້ ແລ້ວກະເຂົາເຈົ້າຈະມີໂຮງສີເຂົ້າອີ່ຫຍັງເດ້ ແລະ ອີກຢ່າງໝູ່ບ້ານທີ່ມີໄຟຟ້າເດ້ທຸກຄົນເອີຍ. ເຂົ້າເບິ່ງເຮືອນເຂົາເຈົ້ານີ້ກ່ອນ. ຢູ່ເຮືອນເຂົາເຈົ້ານີ້ກໍໜ້າຈະລ້ຽງເປັດ. ມັນໜ້າຈະໃຫຍ່ໄວເປັດເຂົາເຈົ້າ. ແປດໂຕ ແປດໂຕ. ອັນນີ້ມັນໜ້າຈະແມ່ນ ບໍ່ແມ່ນຂອງເຂົາເຈົ້າ. ຖ້າວ່າຂອງເຂົາເຈົ້າແລ້ວ ເຂົາເຈົ້າຈະຂັງໄວ້ຢູ່ໃນຕະລ່າງເຮືອນ ແລ້ວເອົາມຸ້ງເອົາຫຍັງມາອ້ອມໄວ້ແບບນີ້ນະ. ທຸກຄົນເອີຍ ນີ້ກຳລັງຍ່າງເລາະຍ່າງທ່ຽວຕາມໝູ່ບ້ານເລີຍ. ບາງຫຼັງຄາກໍໜ້າຈະມີວິດຖ່າຍ ຫຼືວ່າຫ້ອງນ້ຳອີ່ຫຍັງເດ້ ສຳລັບໝູ່ບ້ານນະ. ສັດລ້ຽງຕົວນີ້ນະ ສັດລ້ຽງໜ້າຈະເຫັນແບບນີ້ເລີຍ. ນີ້ໆໆ ສຳລັບສັດລ້ຽງເຂົາເຈົ້າ ຫຼັກໆທີ່ເຮົາເຫັນກໍໜ້າຈະແມ່ນໂຕງົວເດ້ ສຳລັບສັດລ້ຽງ. ແລ້ວກໍບໍ່ພາດສາຍຕາກໍຈະໄດ້ເຫັນເລົ້າເຂົ້າ ນີ້ ເຫັນບໍ່ ເລົ້າເຂົ້າຊົງເກົ່າຊົງເດີມ ບໍ່ໄດ້ມີຕະປູອີ່ຫຍັງເລີຍ. ສຳລັບເລົ້າເຂົ້າເຂົາເຈົ້ານີ້ ທຸກຄົນສັງເກດນະ ມີແຕ່ເອົາຫວ້າຍ ຫວ້າຍນະ ເອົາຫວ້າຍມາມັດ ແລ້ວກໍເອົາເຫຼັກ ເຫຼັກແຕ່ເກົ່າມາມັດ ແລ້ວກໍມຸງ ມຸງໂດຍຫຍ້າຄາແບບນີ້ເລີຍ. ກຳລັງຍ່າງໄປເລີຍຕອນນີ້. ນີ້ໆໆ ມາເຂົ້າເບິ່ງຈຸດນີ້ທຸກຄົນເອີຍ. ອັນນີ້ຄືລົດໄຖເຂົາເຈົ້າມາແຕ່ໄຖຕາກ້າ ຫຼືວ່າຫວ່ານຕາກ້າເດ້. ເບິ່ງນີ້ ເຂົາເຈົ້າກໍຍັງບໍ່ທັນໄດ້ລ້າງໄດ້ຫຍັງຢູ່ ຍັງບໍ່ທັນໄດ້ລ້າງເລີຍນີ້ ເຫັນບໍ່? ຍາມນີ້ກໍມັນຈະແບບນີ້ແຫຼະ ລະດູການ ຮອດລະດູການອີ່ຫຍັງເລີຍນະ. ເຂົາເຈົ້າກໍມາແຕ່ໄປໄຖໄຮ່ໄຖນານັ້ນແຫຼະ ສົບໄຖ ຕີນເຫຼັກກໍເຕັມໄປດ້ວຍຂີ້ຕົມເລີຍເດ້. ເອົາ ນີ້ທຸກຄົນເອີຍ ຕອນນີ້ບ່າວເຄກໍພາເລາະພາທ່ຽວໃຫ້ທຸກຄົນໄດ້ເບິ່ງ ເຮືອນຊານກໍຢ່າງທີ່ເຫັນນີ້ເລີຍນະ. ເອົາ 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 ໜ້າຈະແມ່ນເຂົາ ຂົ້າເບິ່ງຢູ່ນີ້ກ່ອນ ຍ່າງໄປນີ້ແຫຼະ ມັນໜ້າຈະແມ່ນແຄມບ້ານ ເຮືອນແຖວໆນີ້ໜ້າຈະແມ່ນຫ່າງກັນເດ້. ໝູ່ບ້ານເຂົາເຈົ້າກະບາງຫຼັງກະໜ້າຈະມີເຮືອນໃຫຍ່ເດ້ທຸກຄົນເອີຍ ບາງຫຼັງກະໜ້າຈະມີເຮືອນນ້ອຍ. ກຳລັງຍ່າງ ກຳລັງເລາະໄປຕາມໝູ່ບ້ານເລີຍຕອນນີ້ນີ້. ເອົາ ທຸກຄົນເອີຍ ນີ້ຄືແຄມບ້ານ ໜ້າຈະແມ່ນກົກໝາກຕອງບໍ່ແຖວນີ້. ເອົາ ຄືວ່າເຮົາເຫັນໝາກຕອງນີ້ ມັນໜ້າຈະແມ່ນ ນີ້ໆໆ ມັນໜ້າຈະແມ່ນກົກໝາກຕອງເລີຍໂຕນີ້. ໂອ້ ຊ່ວງນີ້ລະມັນກະເລີ່ມຊິສຸກແລ້ວ ສຳລັບໝາກຕອງນະ. ໝາກຕອງນີ້ກະຈະຫາຍາກເດ້ ແຖວໝູ່ບ້ານບ່າວເຄອາດຈະຫາບໍ່ໄດ້ນະທຸກຄົນ. ຈີນເດ້ໝາກຕອງນີ້. ລົມກັບແມ່ເຖົ້າເພິ່ນ. ເອົາ ໂອ້ ອັນນັ້ນນະ ສຸກແລ້ວເດ້ທຸກຄົນ. ໂອ້ ຕະກອດຊອກອັນນີ້. ໂອ້ ຕະກອດຊອກເຮີ້ຍ ຖ້າວ່າຂຶ້ນໄດ້ກະຢາກກິນນະທຸກຄົນເອີຍ ກິນໝ້ຽງອັນນັ້ນແຫຼະ ມັນເໝາະເລີຍ. ນີ້ ເອົາ ກຳລັງຍ່າງເລາະໄປຕາມໝູ່ບ້ານອີ່ຫຍັງເລີຍຊ່ວງນີ້ ຕອນນີ້. ໃນວິດີໂອກ່ອນກະເຮືອນຫຼັງນີ້ຄືມີງານແຕ່ງເລີຍເດ້ ເຮືອນຫຼັງນີ້ແຫຼະ ເຈົ້າໄປສົ່ງນາງສົ່ງຫຍັງ ບ່າວເຄໄປທ່ຽວໃຫ້ທຸກຄົນໄດ້ເບິ່ງນະ. ພາເລາະພາທ່ຽວຍາມຕອນແລງທຸກຄົນເອີຍ. ບໍ່ ຢ່າອັນນັ້ນເດ້ໂທລະສັບ. ໂອ້ ແມ່ເຖົ້າເພິ່ນໄດ້ເກືອໝູຕອນແລງນີ້. ເອົາ ໂອ້ ປຶ້ມແທ້ກະລີ. ທຸກຄົນເອີຍ ສຳລັບໝູລະເຂົາເຈົ້າໜ້າຈະເກືອແບບຕອນແລງຕອນນີ້ເລີຍນະ ຢູ່ເຂດນີ້. ຕອນເຊົ້ານະເຂົາເຈົ້າເກືອໄກ່ ຕອນແລງລະເຂົາເຈົ້າເກືອໝູ. ເອົາ ຄົນໜ້າຈະງຽບເຫງົາ ທີ່ເຮົາໄດ້ຍິນສຽງ. ບັດນີ້ນະເຂົາເຈົ້າເຮັດອີ່ຫຍັງ ເຂົ້າໄປເບິ່ງກ່ອນ. ຮະ ແວະເຂົ້າໄປເບິ່ງກ່ອນ ເຫັນບໍ່? ອັນນັ້ນມັນໜ້າຈະແມ່ນລົດອີເຕັນ ຫຼືວ່າລົດໄຖ ລົດໄຖ ລົດໄຖ. ໂອ້ ໄດ້ອອກຈາກຈຸດນັ້ນ ເຂົາເຈົ້າໄດ້ສ້ອມແປງມອກລົດໄຖນີ້ແຫຼະ. ຊ່ວງນີ້ກໍໜ້າຈະກະກຽມມອກລົດໄຖນີ້ແຫຼະ ຈະແກ່ຕະກອກຕະກ່າອີ່ຫຍັງເລີຍ. ອ້າວ ນີ້ເຫັນບໍ່ທຸກຄົນເອີຍ ບາງຫຼັງຄາກໍໜ້າຈະມີເຮືອນໃຫຍ່ ແຕ່ວ່າໝູ່ບ້ານເຂົາເຈົ້າກໍນິຍົມກັນປູກຫອມບົວແບບນີ້ເລີຍ. ເຂົາເຈົ້ານະຈະປູກແບບນີ້ເດ້. ໂອ້ ພາກັນຍ່າງທ່ຽວຕາມໝູ່ບ້ານຕອນນີ້ ທຸກຄົນເອີຍ ບໍ່ຄ່ອຍຈະເຫັນຜູ້ສາວເລີຍນະ ເຮົາຈະບໍ່ຄ່ອຍໄດ້ເຫັນຜູ້ສາວເລີຍ. ອັນນີ້ຄືເຂົາເຈົ້າໜ້າຈະເອົານ້ຳໃນຊ່ວງຝົນຕົກນະ ບໍ່ວ່ານ້ຳກິນ ຫຼື ນ້ຳອາບນ້ຳໃຊ້ ໜ້າຈະແມ່ນນ້ຳຕົກລົງມາ ຕົກຢູ່ໃນກະພຸຍນີ້ແຫຼະ. ນີ້ເຫັນກອງຟືນກອງໄຟໂຕນີ້ນະ ກອງຟືນກອງໄຟ ແລ້ວເຂົາເຈົ້າວ່າມາແຕ່ໄຮ່ເດ້ນີ້ ໄຮ່ໃໝ່ໆ ໄຮ່ປີນີ້ຫຍັງ ເຂົາເຈົ້າກໍເອົາມາເລີຍນີ້ ໜ້າຈະກອງປະໄວ້ ເອົາໄວ້ແຕ່ງຢູ່ຄົວກິນ. ເອົາ ທຸກຄົນເອີຍ ພາທຸກຄົນໄດ້ທ່ຽວຍາມຕອນແລງ. ອັນນີ້ຄືຄອກແບ້ເດ້ນີ້ ໜ້າຈະແມ່ນຄອກແບ້ເລີຍ. ແມ່ເຖົ້າເພິ່ນໜ້າຈະມາແຕ່ໄຮ່ແຕ່ສວນນີ້ແຫຼະ. ໂອ້ ຊ່ວງນີ້ແດດແຮງຕອນແລງຕອນນີ້ທຸກຄົນ. ຜູ້ຕາເວັນກະ ເວລາກະເກືອບ 4 ໂມງ 5 ໂມງຫັ້ນແຫຼະນະ. ຕອນນີ້ບ່າວເຄຢູ່ທີ່ໝູ່ບ້ານເຂົາເຈົ້ານີ້ແຫຼະ ເລາະຫາຜູ້ສາວ ບໍ່ຄ່ອຍຈະເຫັນຜູ້ສາວເລີຍ. ກຳລັງເລາະຫາຜູ້ສາວແຫຼະ ບໍ່ຄ່ອຍຈະເຫັນຜູ້ສາວຕັກນ້ຳອີ່ຫຍັງ. ແຕ່ວ່າທີ່ຊົນລະວົນກໍຄືເຂົາເຈົ້າສີເຂົ້າເດ້ ບໍ່ຮູ້ວ່າເຂົາເຈົ້າກະກຽມອີ່ຫຍັງ ເຂົາເຈົ້າສີເຂົ້າເດ້ທຸກຄົນ. ກຳລັງທ່ຽວໝູ່ບ້ານເລີຍຕອນນີ້. ໂອ້ ຈຸດນີ້ຄົນມັນໜ້າຈະເຕັມເລີຍນີ້. ໂອ້ ຜູ້ບ່າວ ຢູ່ນີ້ເຂົາເຈົ້າໜ້າຈະແປງລົດໄຖອີ່ຫຍັງເລີຍນີ້ ໜ້າຈະສ້ອມແປງລົດໄຖ ປ່ຽນທຸກຢ່າງເລີຍ. ອ້າຍເພິ່ນນີ້ໜ້າຈະເປັນນາຍຊ່າງ ຊ່າງສ້ອມແປງເລີຍຜູ້ນີ້ນະ ໜ້າຈະປ່ຽນຄົບຊຸດເລີຍ. ເມື່ອຮອດລະດູການຍາມນີ້ທຸກຄົນເອີຍ ເຂົາເຈົ້າໜ້າຈະແປງລົດແປງລາແຫຼະ ເພື່ອຊິໄປໄຖໄຮ່ໄຖນາຫຍັງເລີຍ ຫວ່ານກ້າອີ່ຫຍັງ ຊ່ວງລະດູນີ້ແຫຼະນະ ກະກຽມ. ຖ້າແລ້ວໆ ມື້ອື່ນກໍໜ້າຈະອອກເລີຍ ຝົນກໍຊິເຂົ້າສູ່ລະດູຝົນແລ້ວ ກຳລັງຊິຕົກອີ່ຫຍັງເລີຍ. ທາງພຸ້ນນະກຳລັງເປີດເພງເປີດຫຍັງ ໂອ້ ມີແຕ່ຜູ້ແກ່ເສື້ອອີ່ຫຍັງເລີຍທຸກຄົນ. ອັນນີ້ຄືສັດລ້ຽງຂອງເຂົາເຈົ້ານະ ມັນກະຊິເຂົ້າຮອດລະດູການແລ້ວທຸກຄົນເອີຍ ຊ່ວງນີ້ ເບິ່ງນີ້ ມັນຈະໄດ້ເມືອບ້ານເອງມັນ ຫຼືວ່າເມືອບ້ານແບບອັດຕະໂນມັດເອງມັນເລີຍ ໂດຍທີ່ເຈົ້າຂອງບໍ່ໄດ້ໄປໄລ່ໄປລ້ຽງອີ່ຫຍັງ ມັນກໍຈະເມືອແບບນີ້ ຢ່າງທີ່ເຫັນນີ້ແຫຼະ. ສຳລັບສັດລ້ຽງຢູ່ເຂດນີ້ ເອົາ ນີ້ໆ ເຫັນບໍ່ ກຳລັງກິນຫຍ້າ ງົວແມ່ລູກອ່ອນອີ່ຫຍັງນີ້ ເອົາ. ນີ້ໆໆ ເຂົາເຈົ້າໜ້າຈະຕົ້ມໜໍ່ໄມ້ເດ້ ໜ້າຈະແມ່ນເຮັດໜໍ່ໄມ້ຂາຍ. ຊົ່ວໂມງນີ້ກໍຊົນລະວົນກັນສີເຂົ້ານະ ເພາະວ່າຕື່ນເຊົ້າມາແລ້ວພາກັນໄປວຽກໄປງານອີ່ຫຍັງເດ້. ຕອນນີ້ບ່າວເຄກໍຍັງຢູ່ໃນໝູ່ບ້ານນີ້ແຫຼະທຸກຄົນນະ. ກຳລັງຊົນລະວົນກັນສີເຂົ້າສີຫຍັງນີ້ແຫຼະ. ຕອນນີ້ບ່າວເຄກໍຢູ່ທີ່ກາງໝູ່ບ້ານເຂົາເຈົ້າເລີຍ. ໂທລະໂຄ່ງມີສາມອັນເລີຍເດ້ ບັດນີ້ສາມລຳໂພງເລີຍ. ໝູ່ບ້ານກໍຈະເລີ່ມຊົນລະວົນກັນສີເຂົ້າເດ້ ພໍຮອດຕອນແລງແລ້ວເຂົາເຈົ້າໜ້າຈະສີເຂົ້າ. ໝູ່ບ້ານເຂົາເຈົ້າໜ້າຈະເຈາະນ້ຳງ່າຍເດ້ທຸກຄົນເອີຍ. ນີ້ ເຫັນບໍ່ ເຂົາເຈົ້ານີ້ເຈາະຂ້າງໆເຮືອນແບບນີ້ເລີຍ. ກາງແກດກິເປາະເບຍເບິ່ນເຕາະ. ຄັນເປັນແກດມາເມືອງປາຊິວໄກ. ອ້າຍເພິ່ນນະກຳລັງຫຍິບດ່າງກວາດ ກຳລັງຊິໄປກວາດດ່າງເລີຍ. ນີ້ແມ່ເຖົ້າເພິ່ນກຳລັງເກືອໝູເດ້ ຕອນແລງຕອນນີ້ທຸກຄົນເອີຍ. ມານຳໆ ມານີ້. ອ້ ຜູ້ສາວບໍ່? ຖ່າຍຮູບບໍ່? ເຈົ້າກຳລັງຖ່າຍຮູບໃຫ້ກັນເດ້. ໂອ້ ອັນນີ້ເດີ ຖ່າຍຮູບເຈ້ ຖ່າຍຮູບເຈ້ ແຕ່ວ່າ ເຊັດປະໂລ ເຊັດປະໂລ. ໂອ້ ທຸກຄົນເອີຍ ບ່າວເຄັງຢາກໄດ້ຫຼານເຂີຍເລີຍ ມີແຕ່ ໂອ້ ເອົາໆໆ. ໄປຊື້ສັງກະສີ ມາແຕ່ໄປຊື້ສັງກະສີນີ້ແຫຼະ ນີ້ ຮ້ານຄ້າເດ້ ແມ່ຄ້ານ້ຳປັ່ນໂຕນີ້ ຄືມານອນພັກຢູ່ນີ້ ບໍ່ໄດ້ຂາຍນ້ຳປັ່ນຕອນແລງບໍ່? ບໍ່ມີລູກຄ້າມາຊື້ຕອນແລງເນາະ. ເອີ ເອົາ ເປັນຫຼານສາວບ່າວເຄເອງທຸກຄົນເອີຍ ມັນກະຈະເລີ່ມໃຫຍ່ເປັນສາວແລ້ວເດ້ຕອນນີ້ນະ. ນີ້ເພິ່ນກຳລັງປີ້ງຈາມຢູ່ ເບິ່ງຊິລອງດູ. ຕັນໂຣກີເຮີ້ຍ ຕັນໂຣ ເຕີລຳປື. ໂອ້ ຮັບງານບໍ່? ສັດລ້ຽງຂອງເຂົາເຈົ້າກໍໜ້າຈະແມ່ນວົວນີ້ລະທຸກຄົນເອີຍນະ. ໄດ້ອອກຈາກຜູ້ສາວຈຸດນັ້ນ ເຂົາເຈົ້າກໍໜ້າຈະ ພາກັນຖ່າຍຮູບອີ່ຫຍັງຕາມພາສາຂອງຜູ້ສາວແຫຼະທຸກຄົນເອີຍ. ຢ່າງທີ່ທຸກຄົນໄດ້ເຫັນມື້ກີ້ນະ ມັນເປັນຜູ້ສາວງາມຢູ່ໃນໝູ່ບ້ານນັ້ນແຫຼະ. ອັນນີ້ຄືສັດລ້ຽງຂອງເຂົາເຈົ້າ ໜ້າຈະເມືອເອງມັນນັ້ນແຫຼະ. ສິ່ງທີ່ເຮົາເຫັນສັດລ້ຽງເຂົາເຈົ້າທີ່ຫຼາຍທີ່ສຸດກໍຄືງົວແຫຼະ ຢູ່ໃນໝູ່ບ້ານນະ. ມັນກະບໍ່ແມ່ນມັນກິນຫຍ້າເດ້ນີ້ເດ້ ມັນເລຍກິນຂີ້ແກບທີ່ເຂົາເຈົ້າພັດອອກຢູ່ນີ້. ຂ້າງໆ ໜ້າຈະແມ່ນເຮືອນເຂົາເຈົ້ານັ້ນແຫຼະ ຂີ້ແກບເຮືອນເຂົາເຈົ້ານັ້ນແຫຼະພັດອອກ. ໜ້າຈະແມ່ນຄົນຢູ່ໃນເຮືອນນັ້ນແຫຼະທີ່ພັດເຂົ້າຢູ່ຈຸດນີ້ ກໍເລີຍເຮັດໃຫ້ງົວມັນຈະກິນຫຍ້າຢູ່ນີ້ເລີຍ. ນີ້ ສີ່ຫ້າໂຕ ໜ້າຈະແມ່ນງົວເຮືອນເຂົາເຈົ້ານີ້ແຫຼະນະ. ທຸກຄົນເອີຍ ກຳລັງຍ່າງເລາະຍ່າງທ່ຽວເລີຍຕອນນີ້. ຕອນນີ້ເວລາໜ້າຈະ 18 ໂມງກັບ 9 ນາທີເລີຍ. ວິດີໂອນີ້ບໍ່ຄ່ອຍຈະເຫັນຜູ້ສາວອາບນ້ຳອາບນ້ຳ ກໍເນື່ອງຈາກວ່າເຂົາເຈົ້າໜ້າຈະ ມີນ້ຳເປັນຂອງສ່ວນຕົວ ກໍເລີຍບໍ່ຄ່ອຍໄດ້ມີເວລາລົງອາວນ້ຳເຊດອກນະ. ກັບມາແຕ່ໄປສັກໄຮ່ ສັກເຂົ້າໄຮ່ເຂົ້ານາ ກໍເລີຍເມື່ອຍ ກໍເລີຍອາບນ້ຳຢູ່ເຮືອນນີ້ນະ. ນີ້ເຫັນບໍ່ ຍ່າງຢູ່ໃນໝູ່ບ້ານກໍຈະໄດ້ພໍ້ໂຕງົວໂຕຫຍັງນີ້ແຫຼະ. ເອົາ ທຸກຄົນເອີຍ 18 ໂມງກັບ 9 ຫຼືວ່າ 18 ໂມງກັບ 10 ນາທີເລີຍຕອນນີ້. ເອົາ ກາງໝູ່ບ້ານ ທາງພຸ້ນໜ້າຈະຊົນນະບົດກັບສ້ອມແປງລົດຫຼືຫຍັງເດ້ ສ້ອມແປງລົດໄຖແຫຼະ ຍັງບໍ່ທັນໄດ້ແລ້ວຢູ່ ພາກັນສ້ອມ ສ້ອມອີ່ຫຍັງນະ. ນີ້ແຫຼະ ຮອດລະດູໄຮ່ລະດູນາ ຕ້ອງພາກັນສ້ອມລົດສ້ອມຫຍັງແຫຼະ ເຮົາຈະໄດ້ເຫັນເລີຍ ຈະບໍ່ໄດ້ຜ່ານເລີຍ. ແລະກະຈຸດນີ້ເປັນຈຸດບ່ອນເຂົາເຈົ້າ ຄົນທັງໝູ່ບ້ານຈະມາຢູ່ຈຸດນີ້ເລີຍ ມານັ່ງລະບາຍອີ່ຫຍັງຈຸດນີ້ແຫຼະ. ແບ້ທີ່ບໍ່ມີຄອກໜ້າຈະນອນແບບນີ້ເລີຍ. ບໍ່ໄດ້ມີຄອກມີຫຍັງ ເຈົ້າຂອງບໍ່ໄດ້ໄປຫາ ກໍພາກັນນອນຕາມຕະຫຼາງເລົ້າເຂົ້າແບບນີ້ລະ. ສັດລ້ຽງຂອງໝູ່ບ້ານທຸກຄົນເອີຍ. ອັນນັ້ນມັນໜ້າຈະແມ່ນຜູ້ສາວຊິໄປຕັກນ້ຳກິນເດ້ໂຕນັ້ນ. ຖືວ່າໃຜທີ່ຍັງໄປຕັກນ້ຳກິນກໍຖືວ່າຍັງບໍ່ທັນໄດ້ມີນ້ຳໃຊ້. ຖ້າໃຜທີ່ໄດ້ມີນ້ຳໃຊ້ກໍຍັງອາດຈະບໍ່ໄດ້ຄ່ອຍເຫັນຫາບນ້ຳແບບນີ້ເລີຍ. ໂອ້ ເອົາ ເອົາບໍ່ພຸ້ນແຫຼະ ເຈັດເດີບໍ່? ໂອ້ ຊິໄປຕັກນ້ຳ ໂອ້ ຄຸເລວເລີຍ. ເອົາ ໜ້າຈະແມ່ນເຖິງພຸ້ນແຫຼະເນາະເພິ່ນ. ຕອນແລງ ຕອນນີ້ເບິ່ງເວລາກ່ອນ 18 ໂມງກັບ 25 ນາທີ ຜູ້ສາວນ້ອຍຫາກໍລົງອາບນ້ຳ. ໂອ້ ບໍ່ແມ່ນດອກ ຫາກໍລົງໄປຕັກນ້ຳ. ເຊເຈີ ຈະໄປຈັດເດີແຕ່ນະ ຫາກໍມາເຈີນັ້ນຕະ. ໂອ້ ຫາກໍເທື່ອດຽວນ້ອງເພິ່ນ ຕັກງ່າຍຢູ່ເດ້. ເອົາ ງາມຂຶ້ນທຸກມື້ເລີຍນ້ອງເພິ່ນນະ. ຖ້າວ່າມາໝູ່ບ້ານນີ້ຈະໄດ້ພໍ້ນ້ອງເພິ່ນນີ້ແຫຼະໄປເອົານ້ຳທຸກຄົນເອີຍ. ມາແຕ່ລະເທື່ອກໍຕ້ອງໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນ້ອງເພິ່ນ ແຕ່ວ່າຍັງບໍ່ໄດ້ຖາມຈິງຈັງນ້ອງເພິ່ນວ່າຍັງໂສດ ຫຼືວ່າມີແຟນບໍ່ ມີແຟນອີ່ຫຍັງ. ວ່າງໆມື້ໜ້າຊິໄປຖາມ. ຕອນນີ້ນ້ອງເພິ່ນກຳລັງເຮັດວຽກ ກໍເລີຍບໍ່ໄດ້ຖາມອີ່ຫຍັງນະ. ພາກັນເຖີບໍ່? ກະຫືກັນເຖີ. ໂອ້ ນີ້ແຫຼະ ການເອົາກໍໜ້າຈະງ່າຍແບບນີ້ເລີຍເດ້ ປິດເປີດສະວິດເລີຍ. ເອົາ ທາງໝູ່ບ້ານນະ ຖ້າໃຜທີ່ຍັງບໍ່ໄດ້ມີນ້ຳສ່ວນຕົວ ລະພາກັນໄປຮຸມໄປຕັກເອົາຢູ່ນີ້ແຫຼະ. ປືດເອົາ ປືດ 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 ປືດຊະ ແຮງບໍ່ຊິປວກ ແຮງປືດ. ນ້ອງຄົນນັ້ນໜ້າຈະແລ້ວກ່ອນ. ໂອ້ ແມ່ງເອົາກະລວຍເລີຍ ແຕ່ກະຕຸກນ້ອຍເລີຍ ແປດກະຕຸກ. ວ້າວ ສ່ຳຊິກິນ ເອົາ ແປດກະຕຸກເລີຍ. ນີ້ໆ ງ່າຍຢູ່ເຮັດແບບນີ້. Chơi kìa. ກຳລັງເອົານ້ຳ ຫຼືວ່າກຳລັງຕັກນ້ຳເລີຍ. ງ່າຍຢູ່ເດ້ ປິດເປີດສະວິດນັ້ນກໍໜ້າຈະໂອເຄ. ມັນມີອ່າງຢູ່ເທິງເດ້ ມັນມີແທງນ້ຳຢູ່ເທິງ ເກືອບເປັນພັນໆລິດເລີຍ. 1000 ລິດ ບໍ່ແມ່ນພັນໆດອກ. ເວລາ 18 19 ໂມງ ມັນໜ້າຈະມືດໆຢ່າງທີ່ເຫັນນີ້ເລີຍນະ. ໂອ້ ນ້ຳອອກຫຼາຍແຮງໄດ໋ທຸກຄົນເອີຍ. ຜູ້ສາວນ້ອຍຢູ່ໃນໝູ່ບ້ານ. Đó, thằng kiaเลย. ແລ້ວກະຍົກແບບນັ້ນ ອູ້ ເກືອບຫັກ. ອໍ ເດ້ ຄຸດຽວມາບວກກັບສາມເລີຍ. ທາງນັ້ນມັນໜ້າຈະແມ່ນສາມກະຕຸກ. ໄປ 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 ປູ້ ເອົາ ພາກັນອອກໄປແບບນີ້. ໂອ້ ນັ້ນແຫຼະບໍ? ຂອງຝາກ ເຂົາເຈົ້າຝາກ ໜ້າຈະແມ່ນໝາກພິກ ໝາກເຂືອແຫຼະ ຂອງນ້ອງສາວເພິ່ນຝາກເມືອເຮືອນພຸ້ນແຫຼະ. ນີ້ແຫຼະທຸກຄົນເອີຍ ຕອນແລງກະຢ່າງທີ່ທຸກຄົນໄດ້ເຫັນນີ້ນະ ຜູ້ສາວນ້ອຍກໍເຂົາເຈົ້າໄປຫາບນ້ຳຫາບຫຍັງນີ້ແຫຼະນະ. ບ່າວເພັດກໍຈະໄດ້ທ່ຽວ ຕອນນີ້ກໍຕອນແລງເກືອບຊິຮອດ 19 ໂມງແລ້ວ ຈະໄດ້ທ່ຽວໃຫ້ທຸກຄົນໄດ້ເບິ່ງແບບນີ້ເລີຍ. ເຂົ້າຮ້ານຄ້ານີ້ກ່ອນ.